ສະບາຍດີ, ມື້ນີ້ເຮົາຈະມາຮູ້ຈັກກ່ຽວກັບໂຄງສ້າງຂອງດາວພະຫັດ, ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ ແລະ ຂ້າພະເຈົ້າ ແລະ ແກ້ວບຸນທັນ ສາຂາຄູຟີຊິກ ປີ 2. ດາວພະຫັດເປັນດາວເຄາະທີ່ໃຫຍ່ທີ່ສຸດໃນລະບົບສຸລິຍະ, ເຊິ່ງມັນຫ່າງຈາກດວງອາທິດເປັນອັນດັບທີ 5, ຫ່າງປະມານ 484 ລ້ານໄມລ໌ ຫຼື ຈະເທົ່າກັບ 778 ລ້ານກິໂລແມັດ ແລະ ມັນຫ່າງຈາກໂລກຂອງເຮົາປະມານ 780 ລ້ານກິໂລແມັດ. ເຊິ່ງດາວພະຫັດເຮົາຈະບໍ່ສາມາດເບິ່ງເຫັນດ້ວຍຕາເປົ່າ, ນອກຈາກຈະເບິ່ງດ້ວຍກ້ອງຈຸລະທັດ. ແຕ່ເວລາທີ່ເໝາະສົມໃນການເບິ່ງດາວແມ່ນວັນທີ 8 ເມສາຂອງທຸກໆປີເນາະ, ເລີ່ມແຕ່ຫົວຄ່ຳເປັນຕົ້ນໄປ. ເຮົາຈະເບິ່ງເປັນມຸມ 7 ອົງສາ. ດາວພະຫັດນອກຈາກຈະໃຫຍ່ໂຕມະໂຫລານແລ້ວ, ມັນຍັງມີດວງຈັນທີ່ເປັນບໍລິວານຂອງມັນ 69 ດວງ, ແຕ່ຍານກາລີເລໂອຈະສຶກສາດວງຈັນສີ່ດວງທີ່ສຳຄັນຄື ໄອໂອ, ຢູໂຣປາ, ແກນີມີດ ແລະ ແຄລິສໂຕ. ໃນນັ້ນດວງຈັນທີ່ໃຫຍ່ກວ່າໝູ່ກໍຄືແກນີມີດ. ໄອໂອ ເປັນບໍລິວານຂອງດາວພະຫັດ ທີ່ມີຂະໜາດໃຫຍ່ອັນດັບ 3 ແລະ ມີເສັ້ນຜ່າໃຈກາງ 3642 ກິໂລແມັດ ແລະ ຢູ່ຫ່າງຈາກດາວພະຫັດ 421,600 ກິໂລແມັດ, ໂຄຈອນຢູ່ໃນວົງໃນສຸດຂອງດາວພະຫັດ. ໄອໂອ ຢູ່ໃກ້ດາວພະຫັດຫຼາຍ ຈຶ່ງເຮັດໃຫ້ແຮງໂນ້ມຖ່ວງ ແລະ ໂຮງແມ່ເຫຼັກກະທົບຢ່າງຮຸນແຮງ, ຈຶ່ງເຮັດໃຫ້ພື້ນຜິວຂອງໄອໂອເປັນພູໄຟເນາະ ທີ່ຍັງບໍ່ທັນດັບມອດຫຼາຍກວ່າ 400 ໜ່ວຍ ແລະ ລະເບີດໃນບາງຄັ້ງຄາວ, ເຊິ່ງຍານ Voyager 1 ໄດ້ຈັບພາບການລະເບີດຂອງໄອໂອ ເຊິ່ງມີຄວາມສູງແມ່ນ 240 ກິໂລແມັດ. ຢູໂຣປາເປັນດວງຈັນທີ່ມີຂະໜາດນ້ອຍອັນດັບທີ 4, ມີເສັ້ນຜ່າໃຈກາງ 3138 ກິໂລແມັດ. ມັນມີຂະໜາດນ້ອຍກວ່າດວງຈັນຂອງໂລກເຮົາເລັກນ້ອຍ, ຢູ່ຫ່າງຈາກດາວພະຫັດ 670,900 ກິໂລແມັດ ແລະ ຫ່າງຈາກດາວພະຫັດເປັນອັນດັບທີ 2, ເຊິ່ງມັນໃຊ້ເວລາໃນການໝູນອ້ອມດາວພະຫັດໜຶ່ງຮອບໃຊ້ເວລາ 3 ວັນກັບ 13 ຊົ່ວໂມງ. ພື້ນຜິວຂອງຢູໂຣປາຮາບພຽງດີ ແລະ ມີຮອຍຂີດເປັນສີລາຍໆເທິງເປືອກໄຂ່. ນັກວິທະຍາສາດສັນນິຖານວ່າ ພື້ນຜິວທີ່ເປັນນ້ຳແຂງອາດເປັນມະຫາສະໝຸດທີ່ຍັງເປັນຂອງເຫຼວຢູ່. ແກນີມີດເປັນດວງຈັນທີ່ມີຂະໜາດໃຫຍ່ສຸດຂອງດາວພະຫັດ ແລະ ໃຫຍ່ສຸດໃນລະບົບສຸລິຍະ. ມັນມີເສັ້ນຜ່າໃຈກາງ 5262 ກິໂລແມັດ ແລະ ຫ່າງຈາກດາວພະຫັດເປັນອັນດັບທີ 3, ຫ່າງປະມານ 1,070,000 ກິໂລແມັດ ແລະ ໂຄຈອນອ້ອມດາວພະຫັດໜຶ່ງຮອບໃຊ້ເວລາ 5 ວັນກັບ 3 ຊົ່ວໂມງ. ພື້ນຜິວຂອງແກນີມີດຄ່ອນຂ້າງປະຫຼາດ ເພາະມີຈຸດເຂັ້ມຂະໜາດໃຫຍ່ແຍກຕົວອອກຈາກຈຸດທີ່ສະຫວ່າງ. ນັກວິທະຍາສາດສັນນິຖານວ່າອາດຈະເປັນການເຄື່ອນທີ່ຂອງເປືອກຂອງແກນີມີດ ຄ້າຍຄືກັບການເຄື່ອນທີ່ຂອງເປືອກໂລກ. ແຄລິສໂຕມີເສັ້ນຜ່າໃຈກາງ 4806 ກິໂລແມັດ, ຢູ່ຫ່າງຈາກດາວພະຫັດເປັນອັນດັບທີ 4 ແລະ ຫ່າງປະມານ 1,880,000 ກິໂລແມັດ. ໂຄຈອນອ້ອມດາວພະຫັດໜຶ່ງຮອບໃຊ້ເວລາ 16 ວັນກັບ 16 ຊົ່ວໂມງ. ເນື່ອງຈາກແຄລິສໂຕຢູ່ໄກຈາກດາວພະຫັດ ຈຶ່ງບໍ່ຖືກກະທົບດ້ວຍໂຮງແມ່ເຫຼັກ, ຈຶ່ງເຮັດໃຫ້ພື້ນຜິວຂອງແຄລິສໂຕເປັນນ້ຳແຂງ ແລະ ເປືອກແຂງທີ່ເຕັມໄປດ້ວຍຂຸມອຸກກາບາດ ແລະ ມີຄວາມເລິກປະມານ 200 ຫາ 300 ກິໂລແມັດ. ໃຕ້ພື້ນຜິວເລິກລົງໄປ ສັນນິຖານວ່າອາດຈະເປັນນ້ຳ ຫຼື ນ້ຳແຂງຫຸ້ມຫໍ່ແກນກາງທີ່ເປັນຊິລິເຄດ. ສຳລັບການຄົ້ນພົບດາວພະຫັດນັ້ນມາຈາກທີມງານຂອງນາຊາ ເຊິ່ງໄດ້ປ່ອຍຍານສຳຫຼວດອອກໄປຫຼາຍລຸ້ນ ຄື Pioneer 10 ເປັນຍານທີ່ຖືກປ່ອຍອອກຈາກໂລກເຮົາໄປໃນວັນທີ 2 ມີນາ ປີ 1972. Pioneer 10 ເປັນຍານສຳຫຼວດທີ່ມີນ້ຳໜັກ 258 ກຣາມ, ເປັນຍານລຳທຳອິດທີ່ຄົ້ນພົບດາວພະຫັດ. ຍານນີ້ມີຄວາມໄວສູງສຸດແມ່ນ 132,000 ກິໂລແມັດຕໍ່ຊົ່ວໂມງ, ມີຄວາມໄວໃນການໂຄຈອນແມ່ນ 12.04 ກິໂລແມັດຕໍ່ວິນາທີ. Pioneer 11 ຖືກປ່ອຍອອກຈາກໂລກເຮົາໄປໃນວັນທີ 6 ເດືອນ 4 ປີ 1973 ເປັນຍານສຳຫຼວດອະວະກາດແບບບໍ່ມີຄົນບັງຄັບ, ເຊິ່ງມັນໄດ້ສຶກສາກ່ຽວກັບດາວເຄາະນ້ອຍ, ລົມ, ລັງສີຂອງດາວພະຫັດ ແລະ ໄດ້ຄົ້ນພົບດາວເສົາເປັນຄັ້ງທີສອງຮອງຈາກຍານເຮລິໂອສະເຟຍ ແລະ ສິ້ນສຸດການສື່ສານມາຍັງໂລກໃນວັນທີ 30 ເດືອນ 11 ປີ 1995. Voyager 1 ຖືກປ່ອຍອອກຈາກໂລກເຮົາໄປໃນວັນທີ 5 ເດືອນ 9 ປີ 1977 ເຊິ່ງເຮັດໜ້າທີ່ໃນການສຳຫຼວດສະພາບອາກາດ, ທົ່ງແມ່ເຫຼັກ, ວົງແຫວນຂອງດາວພະຫັດ ແລະ ດາວເສົາ. Voyager 2 ຖືກປ່ອຍອອກຈາກໂລກເຮົາໄປໃນວັນທີ 20 ເດືອນ 8 ປີ 1977 ເປັນຍານສຳຫຼວດອະວະກາດຄ້າຍຄືກັບ Voyager 1 ແຕ່ໃນນັ້ນການໂຄຈອນຂອງມັນຈະເປັນເສັ້ນໂຄ້ງຕາມລະບົບສຸລິຍະ ແລະ ເປັນຍານລຳດຽວທີ່ສາມາດເຂົ້າໃກ້ດາວຢູຣັນນັດ ແລະ ດາວເນັບຈູນ ໃນປີ 1981 ເຊິ່ງອາໄສແຮງໂນ້ມຖ່ວງຈາກດາວເສົາ. ກ້າວເຂົ້າສູ່ຍຸກຂອງກາລີເລໂອ. ກາລີເລໂອຖືກປ່ອຍອອກຈາກໂລກເຮົາໄປໃນວັນທີ 18 ເດືອນ 10 ປີ 1990 ໃຊ້ເວລາເດີນທາງ 6 ປີຈຶ່ງຈະໄປເຖິງດາວພະຫັດ. ເມື່ອກາລີເລໂອກ້າວເຂົ້າສູ່ການໂຄຈອນ, ມັນຈະແຍກຍານສຳຫຼວດຂະໜາດນ້ອຍອອກ ເພື່ອສຳຫຼວດຊັ້ນບັນຍາກາດ, ຄົ້ນຫານ້ຳ ແລະ ສິ່ງທີ່ຢູ່ອ້ອມຂ້າງຂອງດາວພະຫັດ. ນອກຈາກນັ້ນ, ມັນຍັງໄດ້ຄົ້ນພົບກ່ຽວກັບຜົງແມ່ເຫຼັກຂອງແກນີມີດອີກດ້ວຍ. ສຳລັບການສຳຫຼວດລ່າສຸດຂອງທີມງານນາຊາ ນັ້ນກໍຄືຍານຈູໂນ Europa Explorer ເຊິ່ງຖືກປ່ອຍອອກຈາກໂລກເຮົາໄປໃນວັນທີ 5 ເດືອນ 8 ປີ 2011 ໃຊ້ເວລາເກືອບ 6 ປີໃນການເດີນທາງຈຶ່ງຈະໄປເຖິງດາວພະຫັດ. ເມື່ອຈູໂນເຂົ້າສູ່ການໂຄຈອນ, ມັນຈະເລີ່ມບິນແຕ່ຂົ້ວໂລກເໜືອຫາໃຕ້ ໄດ້ 37 ຮອບ, ເຊິ່ງແຕ່ລະຮອບໃຊ້ເວລາ 21 ວັນ ເພື່ອສ້າງແຜນທີ່ເຖິງດາວພະຫັດ. ຈູໂນໄດ້ຄົ້ນພົບຫຼາຍສິ່ງຫຼາຍຢ່າງ ເຊັ່ນ ຜົງແມ່ເຫຼັກ, ການແຜ່ລັງສີ, ການກວດສອບວົງແຫວນ ແລະ ສິ່ງທີ່ຢູ່ອ້ອມຂ້າງຂອງດາວພະຫັດ. ດາວພະຫັດມີລັດສະໝີ 43,440.7 ໄມ ຫຼື ຈະເທົ່າກັບ 69,911 ກິໂລແມັດ. ຖ້ານຳມາທຽບກັບໂລກເຮົາ, ມັນຈະໃຫຍ່ກວ່າໂລກຂອງເຮົາຢູ່ 11 ເທົ່າ. ດາວພະຫັດກໍ່ຕົວມາຈາກການລວມຕົວຂອງກາດຫຼາຍໆຊະນິດ ເຊັ່ນ ກາດໄຮໂດຣເຈນ 81 ເປີເຊັນ, ຮີເດແຊນ 18 ເປີເຊັນ, ສ່ວນທີ່ເຫຼືອອີກ 1 ເປີເຊັນແມ່ນຮີລຽມ ແລະ ກາດເຮລີອອມ ຄ້າຍຄືກັບດວງອາທິດ. ດາວພະຫັດໝູນອ້ອມຕົວເອງໄດ້ໄວທີ່ສຸດໃນລະບົບສຸລິຍະ, ເຊິ່ງໝູນອ້ອມຕົວເອງໜຶ່ງຮອບໃຊ້ເວລາ 9 ຊົ່ວໂມງກັບ 55 ນາທີ ຫຼື ຈະເທົ່າກັບ 10 ຊົ່ວໂມງຂອງໂລກ ແລະ ໝູນອ້ອມດວງອາທິດຮອບໜຶ່ງໃຊ້ເວລາ 12 ປີ, ເຊິ່ງມັນຈະໝູນກົງກັນຂ້າມກັບເຂັມໂມງ. ຈຸດສີແດງທີ່ມີຂະໜາດໃຫຍ່ເທິງດາວພະຫັດເອີ້ນວ່າທະຍຸລົມແດງ ທີ່ມີຊື່ວ່າ Great Red Spot ມີກະແສລົມທີ່ມີຄວາມໄວ 500 ກິໂລແມັດຕໍ່ຊົ່ວໂມງ, ເຊິ່ງມັນມີຂະໜາດໃຫຍ່ກວ່າໂລກຂອງເຮົາສາມເທົ່າ ແລະ ມີການຄົງຕົວມາແລ້ວຫຼາຍກວ່າ 300 ປີ. ດາວພະຫັດເປັນດາວເຄາະທີ່ໃຫຍ່ສຸດໃນລະບົບສຸລິຍະ, ເຊິ່ງບໍ່ມີພື້ນຜິວໃຫ້ຢຽບໄດ້ຄືກັບໂລກເຮົາ. ນັກວິທະຍາສາດໄດ້ແບ່ງໂຄງສ້າງພາຍໃນຂອງດາວພະຫັດອອກເປັນສີ່ຊັ້ນ ຄື ໜຶ່ງ ຊັ້ນທີ່ເປັນບັນຍາກາດທີ່ມີຄວາມໜາແໜ້ນສູງ, ເປັນຊັ້ນທີ່ຢູ່ນອກສຸດຂອງດາວພະຫັດ, ເຊິ່ງມີຄວາມໜາປະມານ 620 ໄມ ຫຼື ຈະເທົ່າກັບ 1,000 ກິໂລແມັດ. ສ່ວນໃຫຍ່ຈະເປັນກາດໄຮໂດຣເຈນ ແລະ ຮີລຽມ. ສອງ ຊັ້ນທີ່ເປັນໂມເລກຸນໄຮໂດຣເຈນທີ່ກຳລັງແຕກຕົວເປັນໄຟຟ້າບັນຈຸ, ເຮັດໃຫ້ເກີດທົ່ງແມ່ເຫຼັກທີ່ມີຄວາມເຂັ້ມສູງອ້ອມດາວພະຫັດ ທີ່ມີຮູບຮ່າງຄ້າຍຄືໂດນັດ, ເຊິ່ງກວດວັດດ້ວຍຍານ Voyager 1. ສາມ ຊັ້ນທີ່ເປັນໄຮໂດຣເຈນແຫຼວທີ່ມີຄວາມໜາ 45,000 ກິໂລແມັດ, ພາຍໃຕ້ຄວາມກົດດັນສູງ 3 ລ້ານເທົ່າຂອງໂລກ. ສີ່ ຊັ້ນທີ່ເປັນແກນກາງ, ເປັນຊັ້ນທີ່ແຂງຂອງໄຮໂດຣເຈນ ຮີລຽມ ທີ່ເໝືອນກັບໂລຫະ, ເນື່ອງຈາກຄວາມກົດດັນສູງທີ່ມີຂະໜາດຫຼາຍກວ່າຄວາມກົດດັນຂອງໂລກສອງເທົ່າ. ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງແລ້ວ. ຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພນຳ. ທ້າຍສຸດນີ້ຂໍກ່າວຄຳວ່າ ຂໍຂອບໃຈ.